ຽມທີ່ຈະແຫ່ພີ່ນ້ອງ ຄົນຫຼາຍພີ່ນ້ອງ. ກາບສະບາຍດີພີ່ນ້ອງເບິດທຸກຄົນເນາະ ມື້ນີ້ກໍມາພົບກັບອາຕຽນໄລຟ໌ສະໄຕລ໌ອີກຄືເກົ່າເດີພີ່ນ້ອງເດີ. ມື້ນີ້ອາຕຽນກໍຊິພາພີ່ນ້ອງເນາະ ໄປທ່ຽວຊົມເບິ່ງບັນຍາກາດຢູ່ບ້ານໜອງບົວລາວນັ້ນເອງພີ່ນ້ອງ. ຖືວ່າບ້ານໜອງບົວລາວມື້ນີ້ເພິ່ນໄດ້ເອົາບຸນໃຫຍ່ນັ້ນເອງພີ່ນ້ອງ ບຸນອອກພັນສາປະວາລະນາປະຈຳປີພຸດທະສັກກະລາດ 2568 ນັ້ນເອງພີ່ນ້ອງ. ກໍຖືວ່າປີນີ້ບ້ານໜອງບົວລາວເຮົາໄດ້ເປັນເຈົ້າພາບໃຫຍ່ ເຈົ້າພາບຫຼັກພີ່ນ້ອງ. ກໍຖືວ່າເຮົາກໍໄດ້ພ້ອມພຽງຮຽງໜ້າກັນຫຼາຍຄູ່ຫຼາຍຄົນເນາະ ມາທຸກສາລະທິດນັ້ນເອງພີ່ນ້ອງ ໂດຍສະເພາະກໍແມ່ນຊາວບ້ານໜອງບົວລາວນັ້ນເອງພີ່ນ້ອງ ທັງສອງບ້ານເນາະ ບ້ານໜອງບົວທົ່ງ ໜອງບົວເຊພີ່ນ້ອງ. ແຕ່ວ່າງານບຸນນັ້ນເພິ່ນຈັດຂຶ້ນຢູ່ທີ່ວັດໜອງບົວທົ່ງນັ້ນເອງພີ່ນ້ອງ. ກໍຖືວ່າມີຫຼາຍຄົນເນາະ ມາກໜ້າຫຼາຍຕາເນາະ ເຂົ້າມາຮ່ວມໃນຄັ້ງນີ້. ກໍຖືວ່າໃນຂະນະນີ້ເພິ່ນກໍໄດ້ເຮັດພິທີທາງສາສະໜາ ນັ້ນກໍຄືມີການໄຫວ້ພະຮັບສິນ ແລ້ວກໍມີການສູດປະລິດຕະມົງຄຸນ. ຫຼັງຈາກນັ້ນເພິ່ນກໍຊິມີການແຫ່ຫົດເທລາພິເສກເນາະ ພໍ່ແມ່ຄູບາອາຈານເນາະ ນັ້ນກໍຄືຍາທ່ານໃຫຍ່ມະຫາຍອດຈາກວັດຕັງຫວາຍ ແລ້ວກໍພະອາຈານນ້ອຍເນາະ ຢູ່ວັດບ້ານໜອງບົວລາວນັ້ນເອງພີ່ນ້ອງ. ເຊິ່ງໃນຕອນທີ່ຂ້ອຍຖ່າຍທຳນັ້ນ ຂ້ອຍເອງກໍບໍ່ໄດ້ເວົ້າ ບໍ່ໄດ້ພາກ ໃນຂະນະນັ້ນຂ້ອຍກໍມາເວົ້າຕາມທີຫຼັງພີ່ນ້ອງ. ອັນນີ້ຄືບັນຍາກາດເນາະ ທີ່ວ່າພໍ່ແມ່ປະຊາຊົນທຸກທົ່ວໜ້າເນາະ ທຸກສາລະທິດ ປາງເຕັມສາລາອັນກວ້າງໃຫຍ່ໄພສານ. ສາລາກໍເປັນຫໍແຈກ ກໍເປັນຫໍແຈກທີ່ເກົ່າແກ່ພີ່ນ້ອງ ເພິ່ນບໍ່ໄດ້ເຮັດດ້ວຍປູນ ເອົາໄມ້ເນາະ ມາສ້າງຂຶ້ນມາເປັນຫໍແຈກທີ່ວ່າແບບບູຮານ ແຕ່ເພິ່ນຮັກສາຊົງເດີມເນາະພີ່ນ້ອງເນາະ. ກໍຖືວ່າມາໃນຄັ້ງນີ້ ຂ້ອຍເອງກໍໄດ້ມີໂອກາດໄດ້ຖ່າຍທຳເນາະ ກໍຄືອະນຸຍາດຈາກອຳນາດການປົກຄອງບ້ານໜອງບົວລາວນັ້ນເອງພີ່ນ້ອງ. ແລ້ວກໍໄດ້ໂອ້ລົມເວົ້າກັນຫຼາຍຄູ່ຫຼາຍຄົນເນາະ ເຂົາກໍວ່າ ເຈົ້າມາຈາກໃສນໍ ເປັນຊ່ອງຢູທູບບໍ? ຂ້ອຍກໍວ່າ ເອີ ເປັນຊ່ອງຢູທູບເນາະ. ຂ້ອຍກໍໄປນຳພໍ່ແມ່ຄູບາອາຈານນີ້ແຫຼະພີ່ນ້ອງ. ກໍຖືວ່າໃນຕອນນີ້ກໍມີຫຼາຍຄູ່ຫຼາຍຄົນເນາະ ກຳລັງຕັ້ງສະມາທິອະທິຖານໃນການໄຫວ້ພະຮັບສິນ ແລ້ວກໍມີພໍ່ແມ່ຄູບາອາຈານທຸກອາດທຸກອົງມາທຸກສາລະທິດເນາະ ໂດຍສະເພາະກໍແມ່ນຄູບາອາຈານເກດສາມນັ້ນເອງພີ່ນ້ອງ. ຫຼາຍວັດເນາະ ກໍເຂົ້າມາຮ່ວມໃນຄັ້ງນີ້ເນາະ ກໍຖືວ່າເປັນບຸນໃຫຍ່ມະໂຫລານພີ່ນ້ອງ. ນີ້ແຫຼະ ອັນນີ້ຄືຄະນະພໍ່ແມ່ຄູບາອາຈານເນາະ ມາແຕ່ລະວັດແຕ່ລະວັດມາຮ່ວມກັນເນາະ ຊິເປັນວັດປ່າຕົງ ວັດເຊວັນ ນາແພງ ຫ້ວຍມ່ວງ ຈຸດຊຸມລ້ອມທ້າຍ ຕັງຫວາຍ ວັດດົງມົດ ຫຍັງກໍວ່າກັນໄປພີ່ນ້ອງ ຫຼາຍໆວັດເນາະ. ເຊິ່ງໄດ້ໄປສອບຖາມເບິ່ງລາຍລະອຽດ ຫຼັງຈາກທີ່ວ່າເພິ່ນໄດ້ເຮັດສຳເລັດພິທີແລ້ວ ເພິ່ນກໍຊິມີການແຫ່ຫົດສົງເທລາພິເສກນັ້ນເອງ. ອັນນີ້ກໍຄືສັດທານາວາດເນາະ ກຳລັງກະກຽມລົງຈາກສາລາໂຮງທຳນັ້ນເອງພີ່ນ້ອງ ກໍຄືວ່າຊິໄດ້ແຫ່ຫົດສົງນັ້ນເອງພີ່ນ້ອງ ກະກຽມເນາະ. ແລ້ວກໍມີທາງຄະນະກຳມະການເພິ່ນກໍຊິໄດ້ຈັດການພີ່ນ້ອງ ເລື່ອນຍົດເລື່ອນຕຳແໜ່ງປະມານນັ້ນແຫຼະ ບວດກໍແມ່ນງານບຸນອອກພັນສາປະວາລະນາພີ່ນ້ອງ ຢູ່ທີ່ວັດບ້ານໜອງບົວທົ່ງນັ້ນເອງພີ່ນ້ອງ. ວັນນີ້ກໍຖືວ່າຊ່ອງອາຕຽນໄລຟ໌ສະໄຕລ໌ກໍບຸກມາຮອດເຖິງທີ່ແລ້ວພີ່ນ້ອງ ຖືວ່າມາຮ່ວມງານບຸນນຳເພິ່ນພີ່ນ້ອງ. ມື້ນີ້ກໍຖືວ່າເປັນມື້ເຕົ້າໂຮມສັດທານາວາດເນາະ ບ້ານໃກ້ຊິດມິດໃກ້ຄຽງ ເປັນບ້ານນາແພງ ບ້ານຫ້ວຍໝອກ ຫ້ວຍມ່ວງ ດົງໝອກ ດົງມົດ ຮອດຈຸດຊຸມລ້ອມທ້າຍພີ່ນ້ອງ ກໍຖືວ່າມາຮ່ວມນຳກັນພີ່ນ້ອງ. ມື້ນີ້ກໍຖືວ່າມີຄູບາອາຈານຫຼາຍອາດຫຼາຍອົງເນາະ ນີ້ລູກຫຼານນີ້ ແຊ່ໆສາວໆກໍຫຼາຍນີ້ພີ່ນ້ອງ. ເຮົາຊິຊູມໃຫ້ເບິ່ງເດີພີ່ນ້ອງເດີ. ບັນຍາກາດກໍຖືວ່າ ໂອ້ ຄຶກຄື້ນກັນຫຼາຍນີ້. ຄືຈະເປີດເພິ່ນມານີ້ ກຽມ ກຽມເດີນີ້. ຢູ່ໃສ ຮູບຄືບໍ່ເຫັນ? ນີ້ ຈ້າ ສະບາຍດີ ສະບາຍດີ. ມື້ນີ້ມື້ ນີ້ລູກຫຼານຫຼາຍຜູ້ຫຼາຍຄົນເນາະ ອັນນີ້ກໍກຳລັງແຫ່ນ້ຳອົບນ້ຳຫອມພີ່ນ້ອງ. ກໍຖືວ່າເຮົາກໍຊິໄດ້ແຫ່ຫົດນາກນັ້ນເອງພີ່ນ້ອງ ເລື່ອນຂັ້ນກໍວ່າແມ່ນເນາະ. ຖືວ່າເພິ່ນມີຄຸນງາມຄວາມດີຢູ່ໃນວັດວາສາສະໜາ ເຮົາກໍບໍ່ຮູ້ຄືກັນວ່າມີຫຍັງ ກະໄປຮັບຊົມກັນພີ່ນ້ອງເອີຍ. ບັນຍາກາດເນາະນີ້ນະ ນີ້ບັນຍາກາດພີ່ນ້ອງນີ້ ປ້ອ ຫຼາຍຄູ່ຫຼາຍຄົນເລີຍນະ ຊາວບ້ານໜອງບົວລາວພີ່ນ້ອງ ຈະແຫ່ພີ່ນ້ອງ ຄົນຫຼາຍພີ່ນ້ອງ ຖືວ່າແອອັດເຕັມທີ່ ມີທັງນ້ອງນຸ່ງນັກຮຽນພີ່ນ້ອງ. ປ້າ ແດດນະ ຢູ່ນະກະ ນີ້ແດດໆເລີຍນີ້ ມັນຊິໄດ້ແຫ່ນຳເພິ່ນແລ້ວແຫຼະ ຊິຖ່າຍຮອບໆໄປພີ່ນ້ອງ. ສຳລັບຂັ້ນຕອນໃນການແຫ່ຫົດໃນຄັ້ງນີ້ເນາະ ກໍຄືໃນຊັອດນີ້ເນາະ ເພາະວ່າມັນມີສຽງພິນພີ່ນ້ອງ ເພິ່ນເປີດຢູ່ທາງໂທລະໂຄ່ງເນາະ ກໍເລີຍທາງແອດມິນອາຕຽນໄລຟ໌ສະໄຕ ຢ້ານມັນຜິດທາງກົດຢູທູບເພິ່ນເນາະ ອາຕຽນກໍເລີຍອັດໄວ້ເນາະ ຈາກສຽງສົດໆເນາະ ໃນການແຫ່ເນາະ ມັນກໍຈະມີກອງຕຸ້ມກອງຮາງພີ່ນ້ອງ ເພາະວ່າບາງໄລຍະກໍຈະມີການພາກທີຫຼັງພີ່ນ້ອງ ເນື່ອງຈາກວ່າມັນຈະເຮັດໃຫ້ທາງຊ່ອງອາຕຽນນັ້ນມີບັນຫາພີ່ນ້ອງ ກໍເລີຍວ່າອັດສຽງໄວ້ເນາະ ກໍຄືຈະພາກເອົາເນາະພີ່ນ້ອງເນາະ. ອັນນີ້ຄືຂະບວນພໍ່ແມ່ຄູບາອາຈານໄປກ່ອນເນາະ ກໍມີທັງພະເດດພະຄຸນຍາທ່ານຍອດເນາະ ມາຈາກວັດບ້ານຕັງຫວາຍໂຄກ ແລ້ວກະຍາທ່ານນ້ອຍ ຫຼືວ່າພະອາຈານນ້ອຍ ເຈົ້າອະທິການວັດບ້ານໜອງບົວລາວນັ້ນເອງພີ່ນ້ອງ. ກໍມີຊາວບ້ານບ້ານໜອງບົວລາວ ໜອງບົວທົ່ງ ໜອງບົວເສເນາະ ກໍຮ່ວມຈິດຮ່ວມໃຈກັນເນາະ ສ້າງກອງຫົດເຖລະພິເສກໃນຄັ້ງນີ້ເນາະ ໃນບຸນອອກພັນສາປະວາລະນາປະຈຳປີພຸດທະສັງກາດ 2568 ອັນນີ້ສຳລັບຂ້ອຍເອງກໍຄືບອກນັ້ນແຫຼະ ກະໄປນຳແມ່ຄູບາອາຈານ ກໍເລີຍມີໂອກາດໄດ້ມາຖ່າຍທຳ. ອັນນີ້ກໍຄືທັງພະອາຈານສຸກເນາະ ວັດນາແພງ ມີທັງຍາທ່ານວັດບ້ານຫ້ວຍມ່ວງເນາະພີ່ນ້ອງ ເພິ່ນກໍຕຽມນ້ຳກ້ອນເນາະ ຕຽມນ້ຳກ້ອນຄືຍາທ່ານເລັງພີ່ນ້ອງ ວັດຫ້ວຍມ່ວງ ພະອາຈານສຸກ ວັດນາແພງ ເພິ່ນກໍບໍ່ໄດ້ ເພິ່ນລໍຖ້າເນາະ ຕຽມນ້ຳກ້ອນ ຕຽມນ້ຳອົບນ້ຳຫອມຫັ້ນແຫຼະພີ່ນ້ອງ ກໍຈະມີນ້ຳກ້ອນ ນ້ຳເຢັນ ນ້ຳແນ່ພີ່ນ້ອງ ປະສົມປະສານກັນໄປ. ອັນນີ້ກໍສຳລັບນ້ອງນຸ່ງນັກເນນເນາະ ນ້ອງເນນພີ່ນ້ອງ ມາຈາກວັດທຸກສາລະທິດ ໄປຮ່ວມໃນງານປະວາລະນາອອກພັນສາ ຢູ່ວັດໜອງບົວລາວ ເມືອງຊົນນະບູລີ ແຂວງສະຫວັນນະເຂດນັ້ນເອງພີ່ນ້ອງ. ເມືອງຊົນນະບູລີກໍຈະແບ່ງອອກເປັນສາມເຂດພີ່ນ້ອງ ເຂດ 1 ເຂດ 2 ເຂດ 3. ສຳລັບເຂດ 1 ກັບເຂດ 2 ນີ້ຈະໄປອອກພັນສາຢູ່ທີ່ວັດພະທາດໂພນງາມພີ່ນ້ອງ ເຂດ 3 ນີ້ຈະອອກຢູ່ທີ່ວັດໜອງບົວທົ່ງນັ້ນເອງພີ່ນ້ອງ ປີນີ້ເນາະ. ຖືວ່າໄດ້ສອບຖາມຂໍ້ມູນລາຍລະອຽດມາເນາະພີ່ນ້ອງເນາະ ປະມານນັ້ນ ພໍ່ແມ່ຄູບາອາຈານເພິ່ນໃຫ້ລາຍລະອຽດມາ. ອັນນີ້ກໍຄືພະລັງຂອງສັດທານາວາດ ຊາວບ້ານບ້ານໜອງບົວທົ່ງ ໜອງບົວເສພີ່ນ້ອງ ແລ້ວກໍບ້ານໃກ້ຊິດມິດໃກ້ຄຽງ ເປັນຕົ້ນກໍແມ່ນມາຈາກດົງມົດພີ່ນ້ອງ ລຳຖວາຍ ຕັງຫວາຍນ້ຳພີ່ນ້ອງ ແລ້ວກໍມີທັງນາພອກ ນາແພງ ຫ້ວຍໝອກ ຫ້ວຍມ່ວງ ຈັ່ງຊີ້ ບ້ານອີ່ຫຍັງ ບ້ານຕະປອກຕຳປອງ ບ້ານອຳພະວັງພີ່ນ້ອງ ກໍມາຮ່ວມໃນຄັ້ງນີ້ເນາະ ກໍຖືວ່າກໍຫຼາຍພີ່ນ້ອງ ກໍຫຼາຍພໍສົມຄວນ. ເພາະສະນັ້ນແລ້ວ ເຮົາເປັນຊາວລາວ ຊາວພຸດເນາະ ນັບຖືພຸດທະສາສະໜາຢູ່ແລ້ວ ເມື່ອມີສັດທານາວາດ ຫຼືວ່າອອກຕົນຍາດໂຍມໄດ້ຮ່ວມຈິດຮ່ວມໃຈກັນເນາະ ເຮົາເປັນຊາວພຸດທະມາກະ ກໍຊິໄດ້ມາຮ່ວມງານບຸນໃນຄັ້ງນີ້ ກໍຖືວ່າເປັນບຸນໃຫຍ່ມະໂຫລານເດີພີ່ນ້ອງເດີ. ເພາະສະນັ້ນແລ້ວ ພີ່ນ້ອງທາງບ້ານໜອງບົວລາວເຮົາເນາະ ເຫັນຄລິບນີ້ແລ້ວກະສາທຸອະນຸໂມທະນາຮ່ວມບຸນນຳກັນເໝິດທຸກໆຄົນເນາະ ຫຼາຍຄູ່ຫຼາຍຄົນກະມາຮ່ວມ ໂອ້ຍ ຕັ້ງອົກຕັ້ງໃຈພີ່ນ້ອງ ກໍຖືວ່າເປັນບຸນໃຫຍ່ມະໂຫລານພີ່ນ້ອງ. ບາງຄລິບກໍອາດຈະພາກເອົາ ບາງຄລິບອາດຈະເປັນຄລິບສົດພີ່ນ້ອງເດີ ເນື່ອງຈາກວ່າບາງຂັ້ນຕອນຫັ້ນນະ ໃນການຖ່າຍທຳຫັ້ນນະ ອາຕຽນໄລຟ໌ສະໄຕກໍມັນຈະມີສຽງພິນ ຄືບອກຫັ້ນແຫຼະ ເພິ່ນເປີດຢູ່ທາງໂທລະໂຄ່ງເນາະ ກໍເລີຍວ່າຢ້ານມັນຜິດກົດທາງຢູທູບເພິ່ນເນາະ ເພາະວ່າຕຽນກໍລົງຢູທູບຢູ່ແລ້ວພີ່ນ້ອງ ແລ້ວກໍຝາກກັບພີ່ນ້ອງເນາະ ໄປຮັບຊົມເບິ່ງບັນຍາກາດໄປເລື້ອຍໆພີ່ນ້ອງ. ເອົາ ໄປເບິ່ງກັນຕໍ່ເລື້ອຍໆ ແຕ່ລະຊັອດ ແຕ່ລະຊັອດເນາະ ແຕ່ລະຊັອດກໍອາດຈະບໍ່ຄືກັນໃນການພາກພີ່ນ້ອງ ສຽງມ່ວນບໍ່ມ່ວນກໍບໍ່ຮູ້ຄືກັນພີ່ນ້ອງ ກໍແລ້ວແຕ່ເດີພີ່ນ້ອງເດີ. ຢ່າລືມຄອມເມັນມາເດີພີ່ນ້ອງເດີ ກົດໄລກົດແຊ ແລ້ວຄອມເມັນມາແດ່ວ່າ ມັນບໍ່ຄັກປານນີ້ເດີ ຫຼືວ່າຢາກໃຫ້ອາຕຽນໄລຟ໌ສະໄຕນີ້ໄປຖ່າຍແບບໃດ ກໍບອກກັນມາເດີພີ່ນ້ອງເດີ. ເອົາ ຫຼັງຈາກທີ່ພໍ່ແມ່ຄູບາອາຈານໄດ້ເຮັດພິທີສຳເລັດເສັດສິ້ນໃນການສູດປະລິດຕະມົງຄຸນ ແລະກໍໄດ້ເທສະໜາຈົບລົງໄປເນາະ ຫຼັງຈາກນັ້ນກໍພໍ່ແມ່ຄູບາອາຈານກໍຊິໄດ້ນຳພາສັດທານາວາດ ພໍ່ແມ່ປະຊາຊົນທຸກພາກສ່ວນ ທຸກສາລະທິດ ສິບນ້ອຍຮ້ອຍໃຫຍ່ ຊາວບ້ານໜອງບົວລາວເນາະ ທຸກທົ່ວໜ້າ ໄດ້ພາກັນແຫ່ພໍ່ແມ່ຄູບາອາຈານ ຜູ້ທີ່ຊິໄດ້ຫົດເຖລະພິເສກ ເອີ້ນວ່າເຖລະພິເສກເນາະ ເພື່ອຫົດສົງເລື່ອນຂັ້ນເລື່ອນຍົດເລື່ອນຕຳແໜ່ງນັ້ນເອງ. ນັ້ນກໍຄືເຈົ້າອະທິການວັດບ້ານໜອງບົວລາວ ແລະກະຍາທ່ານໃຫຍ່ມະຫາຍອດຈາກວັດຕັງຫວາຍນັ້ນເອງພີ່ນ້ອງ. ໃນໂອກາດວັນປະວາລະນາອອກພັນສາປີພຸດທະສັງກາດ 2565 ເນາະ ຢູ່ທີ່ວັດບ້ານໜອງບົວລາວ ບ້ານໜອງບົວທົ່ງນັ້ນເອງພີ່ນ້ອງ. ກໍຄືຊິມີຊາວບ້ານເນາະ ຜູ້ທີ່ເຫຼື້ອມໃສໃນພະພຸດທະສາສະໜາ ລູກໆຫຼານໆເນາະ ກໍຫຼາຍຄູ່ຫຼາຍຄົນ ກໍໄດ້ມາຫົດສົງພໍ່ແມ່ຄູບາອາຈານ ເພື່ອຂໍບຸນຂໍກຸສົນເນາະ. ສຳລັບຂ້ອຍເອງ ຂ້າໄດ້ມາຮ່ວມງານນີ້ເນາະ ກໍຄືໄດ້ໄປນຳພໍ່ແມ່ຄູບາອາຈານເພິ່ນເນາະ ກໍເລີຍວ່າມີໂອກາດ ກໍໄດ້ຖ່າຍເອົາບັນຍາກາດອັນນີ້ເນາະ ເພາະວ່າບັນຍາກາດແບບນີ້ມັນບໍ່ໄດ້ເກີດຂຶ້ນຕະຫຼອດພີ່ນ້ອງ. ສຳລັບຂ້ອຍເອງກໍເປັນຊາວພຸດທະມາມະກະຢູ່ແລ້ວພີ່ນ້ອງ ກໍນັບຖືພຸດທະສາສະໜາຕັ້ງແຕ່ນ້ອຍຈົນໃຫຍ່ເນາະ. ກໍຄືເຄີຍບວດຮຽນຂຽນອ່ານໃນເມື່ອກ່ອນເນາະ. ສະນັ້ນລະກະບໍ່ແປກໃຈເລີຍພີ່ນ້ອງ ທີ່ເຫັນຄລິບຂ້ອຍແຕ່ລະຄລິບເນາະ ຈະມີຖ່າຍກ່ຽວກັບພະພຸດທະສາສະໜາ, ຖ່າຍກັບພໍ່ແມ່ຄູບາອາຈານ ແລະກະຖ່າຍກ່ຽວກັບວັດວາສາສະໜາ ແລະກະໃຊ້ຊີວິດແບບໄລຟ໌ສະໄຕພີ່ນ້ອງ. ເພາະວ່າຊ່ອງຂ້ອຍບໍ່ໄດ້ຈຳແນກວ່າຈະຖ່າຍແບບນັ້ນຖ່າຍແບບນີ້ພີ່ນ້ອງ, ບໍ່ໄດ້ຈຳເພາະເຈາະຈົງ ຄືຈະມີງານຕ່າງໆ ເປັນງານບຸນວັດ ງານເທດສະການຫຍັງ ຫຼືວ່າໃຊ້ຊີວິດຢູ່ທົ່ງໄຮ່ທົ່ງນາ ຂ້ອຍກໍຖ່າຍຄືກັນພີ່ນ້ອງ. ກໍຄືມື້ນີ້ຂ້ອຍມີໂອກາດເປັນບຸນໃຫຍ່ມະໂຫລານພີ່ນ້ອງ, ນຳເອົາບຸນມາຝາກພີ່ຝາກນ້ອງ ໂດຍສະເພາະກໍແມ່ນຊາວບ້ານໜອງບົວລາວເຮົາເນາະ ໄດ້ເກັບຄວາມຊົງຈຳ ຜູ້ທີ່ຢູ່ທາງວຽງຈັນ ສະຫວັນນະເຂດ ຢູ່ທາງຝັ່ງໄທເນາະ ໄດ້ເຫັນຊ່ອງອາຕຽນໄລຟ໌ສະໄຕນຳສະເໜີ ກ່ຽວກັບຮີດຄອງປະເພນີວັດທະນະທຳອັນເກົ່າແກ່ຂອງບ້ານໜອງບົວລາວ ຄືທັງສອງບ້ານພີ່ນ້ອງ ຄືໜອງບົວທົ່ງ ໜອງບົວເຊ. ອັນນີ້ກໍຄືສຳລັບຂ້ອຍເອງກໍບໍ່ໄດ້ຮູ້ປະຫວັດຄວາມເປັນມາເນາະ ວ່າເປັນແບບໃດພີ່ນ້ອງ ທາງບ້ານໜອງບົວລາວເນາະ ກໍຄືທາງຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ໂອເນາະ ຜູ້ອາວຸໂສຢູ່ໃນບ້ານເນາະ ເຂົາກໍໃຫ້ຄຳແນະນຳມາ ໂດຍສະເພາະກໍແມ່ນທາງພໍ່ໃຫຍ່ບ້ານເພິ່ນເນາະ ທາງພໍ່ໃຫຍ່ບົວຄຳບໍ ປະມານນີ້ແຫຼະ ຊ່ອງຢູທູບເພິ່ນເດັກບ້ານນອກ ເພິ່ນກໍໄດ້ແນະນຳວ່າ ຖ່າຍໃຫ້ແດ່ເດີ ທາງຊ່ອງອາຕຽນໄລຟ໌ສະໄຕເນາະ. ສຳລັບລູກຫຼານເນາະ ພີ່ນ້ອງບ້ານໜອງບົວລາວເຮົາ ສຳລັບແຊໆສາວໆ ຜູ້ໃດທີ່ເຫັນຊ່ອງອາຕຽນໄລຟ໌ສະໄຕ ກໍສາມາດກົດຕິດຕາມ ກົດກະດິ່ງ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປ. ບາງທີເນາະ ອາຕຽນໄດ້ຂຶ້ນໄປທາງບ້ານໜອງບົວລາວ ຊິວ່າງານບຸນ ຫຼືວ່າງານຫຍັງຕ່າງໆກໍແລ້ວແຕ່ພີ່ນ້ອງ ອາດຈະໄປຜ່ານທາງນັ້ນ ກໍອາດຈະໄດ້ຖ່າຍເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຖືວ່າຈົບພຽງເທົ່ານີ້ພີ່ນ້ອງ. ອາດຈະມີເລື່ອງລາວຕ່າງໆກ່ຽວກັບ ສຳລັບບ້ານໜອງບົວລາວເນາະພີ່ນ້ອງເນາະ ກໍຄືເປັນສຸດທ້າຍສຳລັບມື້ 14 ຄ່ຳນັ້ນເອງພີ່ນ້ອງ. ແລ້ວມື້ອື່ນເຊົ້ານີ້ເຮົາກໍຊິໄດ້ມີການໃສ່ບາດພີ່ນ້ອງ ໃສ່ບາດຢາດພົກ ຫຼືວ່າທຳບຸນຕັກບາດນັ້ນເອງ. ຕອນແລງກໍມີການຄົບງານຕາມປະເພນີພີ່ນ້ອງ ກໍມີວົງດົນຕີຢູ່ໃນບ້ານນີ້ແຫຼະພີ່ນ້ອງ ມີເທັກແມງເມົາປະມານນີ້ແຫຼະ. ມື້ແລງກໍອາດຈະ ຂ້ອຍກໍຊິໄດ້ຖ່າຍເລັກໆນ້ອຍໆເນາະ ປະມານນີ້ພີ່ນ້ອງ. ແລະຕອນເຊົ້າຂ້ອຍກໍຊິຖ່າຍກ່ຽວກັບການໃສ່ບາດ ແລ້ວກໍຊິອະທິບາຍໃຫ້ພີ່ນ້ອງຟັງເນາະ ການໃສ່ບາດມັນເປັນແບບໃດ. ຂ້ອຍເອງກໍຮູ້ເລັກໆນ້ອຍໆ ກໍອາດຈະມາເກັບຄວາມຊົງຈຳ ເກັບພາບອັນນີ້ໄວ້ ເພື່ອໃຫ້ລູກຫຼານບ້ານໜອງບົວລາວເຮົາໄດ້ເຫັນວ່າ ຢ່າງນ້ອຍເຮັດບຸນແຕ່ລະປາງ ເຮັດບຸນແຕ່ລະປີເນາະ ບາງທີເຮົາກໍເກັບເອງກໍມີພີ່ນ້ອງ ບາງທີເຮົາກໍບໍ່ໄດ້ເກັບເນາະ ໃຫ້ຄົນອື່ນເກັບໄວ້ໃຫ້ ຢ່າງນ້ອຍເຮົາກໍດີອົກດີໃຈແລ້ວ. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈກັບອາຕຽນໄລຟ໌ສະໄຕ ແລ້ວກໍຢ່າລືມໄປເບິ່ງໃນ EP ທີ 2 ເດີພີ່ນ້ອງເດີ ມື້ອື່ນເຊົ້າເນາະ ຊິມີການໃສ່ບາດນັ້ນເອງພີ່ນ້ອງ. ໄປກ່ອນ ບາຍບາຍ.